ສະບາຍດີ. ພົບກັນເຊັ່ນເຄີຍເນາະ. ຂ້າພະເຈົ້າ ນາງຄຳຍົມ ແກ້ວສັກດາ ຄູຄະນິດສາດປີ 4 ເຊິ່ງວ່າຄລິບນີ້ແມ່ນຈະມາພິສູດ x ຂຶ້ນກຳລັງ 0 ເທົ່າກັບ 1 ເຊິ່ງວ່າຈະເປັນແນວໃດນັ້ນ ເຮົາຈະໄປເບິ່ງນຳກັນເລີຍເນາະ. ດັ່ງທີ່ເຮົາເຄີຍຮຽນມາເນາະ ກໍຄື x ຂຶ້ນກຳລັງ 0 ຈະເທົ່າກັບ 1. ບໍ່ສະເພາະແຕ່ x 3 ຂຶ້ນກຳລັງ 0 ກໍເທົ່າກັບ 1 ເຊັ່ນດຽວກັນ. ແລະ 1 ສ່ວນໃຫ້ 11 ຂຶ້ນກຳລັງ 0 ກໍເທົ່າກັບ 1 ແລະ ຈຶ່ງເກີດມີຄຳຖາມຂຶ້ນວ່າ ເປັນຫຍັງເມື່ອເຮົາເອົາຈຳນວນໃດມາຂຶ້ນກຳລັງ 0 ກໍເທົ່າກັບ 1 ຕະຫຼອດເນາະ? ເຮົາຈະມາພິສູດນຳກັນ ກໍຄືມາເບິ່ງນຳກັນເລີຍວ່າຈະເປັນແນວໃດເນາະ. ເອົາ x ສ່ວນໃຫ້ x ຈະເທົ່າກັບ 1 ເຊິ່ງວ່າຈຳນວນດຽວກັນຫານກັນກໍເທົ່າກັບ 1 ເນາະ ແລະ ເທົ່າກັບ x ຂຶ້ນກຳລັງ 1 ສ່ວນໃຫ້ x ຂຶ້ນກຳລັງ 1 ແລະ ບັດນີ້ເຮົາຈະເອົາກຳລັງທັງເບື້ອງລຸ່ມ ແລະ ເບື້ອງເທິງຫັ້ນມາລົບກັນ ກໍຄືເຮົາຈະໄດ້ x ຂຶ້ນກຳລັງ 1 ລົບ 1 1 ລົບ 1 ເຫຼືອ 0 ເນາະ ເຮົາຈະໄດ້ x ຂຶ້ນກຳລັງ 0. ແລະ ບັດນີ້ເຮົາຈະມາລອງແທນຄ່າເບິ່ງວ່າມັນຈະອອກແບບນີ້ແທ້ບໍ່ເນາະ. ເຮົາມາເບິ່ງເລີຍ ກໍຄືເຮົາຈະເອົາ 3 ສ່ວນໃຫ້ 3 3 ຫານ 3 ເທົ່າກັບ 1 ເນາະ ຈະເທົ່າກັບ 3 ຂຶ້ນກຳລັງ 1 ສ່ວນໃຫ້ 3 ຂຶ້ນກຳລັງ 1 ເຊັ່ນດຽວກັນເລີຍ ເຮົາຈະເອົາກຳລັງມາລົບກັນ ກໍຄື 3 ຂຶ້ນກຳລັງ 1 ລົບ 1 ຈະເທົ່າກັບ 3 ຂຶ້ນກຳລັງ 0 ເນາະ ຄືເຮົາຈະໄດ້ 3 ຂຶ້ນກຳລັງ 0 ແລ້ວ. ບັດນີ້ 0 ຂຶ້ນກຳລັງ 0 ຈະບໍ່ເທົ່າກັບ 1 ແມ່ນບໍ່? ຈະເປັນແນວໃດວ່າບໍ່ເທົ່າກັບ 1? ເຮົາມາເບິ່ງເລີຍວ່າຍ້ອນຫຍັງຈຶ່ງບໍ່ເທົ່າກັບ 1 ເນາະ. ມາເບິ່ງກໍຄື 0 ສ່ວນໃຫ້ 0 ຈະບໍ່ສາມາດກຳນົດຄ່າໄດ້ເນາະ ດັ່ງນັ້ນຈະບໍ່ເທົ່າ 1 ກໍຄື 0 ຂຶ້ນກຳລັງ 0 ຍາມໃດກໍບໍ່ເທົ່າກັບ 1. ຂໍຂອບໃຈສຳລັບທຸກຄົນທີ່ຕິດຕາມຮັບຊົມວິດີໂອນີ້ເນາະ. ຂໍຂອບໃຈ.